ສະບາຍດີທຸກຄົນ ມື້ນີ້ມາເລາະງານບຸນບ້ານທາງແກ້ວທຸກຄົນ ມາເບິ່ງງານບຸນບັ້ງໄຟ ເບິ່ງເຂົາຟ້ອນກັນນີ້ ມາເບິ່ງນຳກັນທຸກຄົນ ກຳລັງເລີ່ມງານຟ້ອນລຳວົງ ມີງານຊ້າງ ມີງານຫຼາຍຢ່າງຢູ່ເດີ ເບິ່ງຕາມຮູບຕາມວ່າ ອໍ ມີການແຫ່ຊ້າງ ຊ້າງນ້ອຍຊ້າງໃຫຍ່ ເບິ່ງນ້ອງໆເຂົາຟ້ອນ ນ້ອງນັກຮຽນເຂົາ. ໃຄແຕ່ແດດອ່ອນໆມື້ນີ້ ແດດແຮງນີ້ ພໍແຮງເຕີບ ນ້ອງນັກຮຽນ ທ່ານຜູ້ຊົມກໍເຕັມວັດ ຈຳນວນ ໃນເຕັນກໍເຕັມ. ນີ້ກັບໄປງານແຕ່ງຂອງສາວ ຄົນລຳວົງກ່ອນ. ຫຼັງຈາກທີ່ເຮົາເບິ່ງນ້ອງນັກຮຽນຟ້ອນແລ້ວ ມາເບິ່ງເຂົາແຫ່ພະເວດກັນ ແລ້ວກະໄກເຕີບ ປູ້ ສຸດບ້ານໝົດແລ້ວ. ດຽວໆ ໃສ່ຫຍັງເຂົາເອີ້ນເກາະ ອີຫຍັງເກາະເຂົາເອີ້ນ ເຮົາລືມລະ. ນີ້ ໃຫ້ສາວເພິ່ນເດີ ຢູ່ດີມີແຮງ ໃຫ້ມີໂຊກມີໄຊເດີ. ອໍ ຝົນຕົກມື້ວານນີ້ ນ້ຳຍັງອັ່ງຢູ່. ທີມງານເພິ່ນຕັ້ງສະໄລເດີທັງນັ້ນ ມີເຄື່ອງຫຼິ້ນຂອງເດັກ ມີປຸມເປົາ ຜົນລະໝາກລາກໄມ້ ມີຫຼາຍຢ່າງ. ໂຕນຄ້ອນອີກ ກຳລັງເລີ່ມນະທຸກຄົນ ໂຕນຄ້ອນ ໄກພໍສົມຄວນ. ນູ້ນ ອໍ ບໍ່ເຫັນຊົນເລີຍ ແຫ່ພະເວດ. ເຮົາກໍຊິບໍ່ໄປແລ້ວທຸກຄົນເດີ ຖ້າຢູ່ນີ້ ຖ້າເບິ່ງເພິ່ນແຫ່ ແລ້ວກໍເອົາຄລິບເພິ່ນມາ. ນີ້ ອັນນາ ວ່າແລ້ວນາ ໂຕນຄ້ອນອີກແລ້ວ. ບໍ່ມີລະ ຮະ ມາເບິ່ງໂຕນຄ້ອນກ່ອນທຸກຄົນ. ໂອ້ ທາງແຄບໆ ກໍມີລົດໃຫຍ່ຜ່ານເບິດເລີຍທຸກຄົນ. ເຈົ້າສາວເຂົາເລາະງານບອກງານບຸນ ມາທາງໃດຜູ້ສາວນີ້? ຜູ້ສາວອາຍກ້ອງນະ. ມາເບິ່ງເສັ້ນທາງຄົນຂັບລົດໃຫຍ່ກໍໄດ້. ນີ້ທຸກຄົນເອີຍ ລໍຖ້າຖ່າຍຄລິບແຫ່ພະເວດ. ໂອ້ ແຕ່ເຊົ້າ ແຕ່ 11 ໂມງ ຫາກໍມາຮອດ ງານບຸນບັ້ງໄຟ ບ້ານສະພັງແກ້ວ ເມືອງອາດສະພັງທອງ ແຂວງສະຫວັນນະເຂດຂອງເຮົາ. ຕາມ່ວນອອນຊອນ ຄົນຫຼາຍ ເຕັມງານ. ອໍ ຖ່າຍທາງໜ້າບໍ່ທັນ ຖ່າຍທາງຫຼັງເອົາ. ຄົນຫຼາຍຍັງທັນຢູ່. ເພິ່ນໄປເອົາພະເວດໄກເຕີບ. ໃຄແຕ່ມື້ນີ້ແດດອ່ອນໆ ທຸກຄົນເອີຍ. ອັນແດດແຮງຄືມື້ກ່ອນນະ ໂອ້ ແຮງ. ຄົນເຕັມແຫ່ເນາະ ຫຼາຍບ້ານ. ຕັ້ງແຕ່ພຸ້ນແຫຼະ ປາກຊ່ອງພຸ້ນແຫຼະ ເມືອງສອງຄອນ ແລ້ວກໍວັດອື່ນນຳ ຮ່ວມແຫ່ຂະບວນແຫ່ພະເວດ ມີຂະບວນຕີກ້ອງ. ມື້ນີ້ກໍເປັນອີກມື້ໜຶ່ງທີ່ສະໜຸກສະໜານນຳກັນ ມ່ວນຊື່ນ ທີມງານບ້ານສະພັງແກ້ວ ພີ່ນ້ອງ. ອໍ ຜູ້ສາວຂາວ ຜູ້ສາວໝວກຂາວ. ທີມງານຂອງ ກອງຕີ ກອງໂປງ ມີຄົບ ເປັນທີມງານສຸດທ້າຍ. ຄລິບນີ້ຖືວ່າພຽງເທົ່ານີ້ແຫຼະທຸກຄົນເອີຍ. ຂໍໃຫ້ທຸກຄົນທີ່ຮັບເບິ່ງຮັບຊົມ ຢູ່ດີມີແຮງ ມີໂຊກມີໄຊ ນອນຫຼັບໄດ້ເງິນໝື່ນເງິນສິນ ມີແຕ່ຄວາມສຸກກາຍສະບາຍໃຈ. ເຮົາຊິ